ວິທີດາວໂຫຼດໂປຣແກມຝຶກພິມພາສາລາວ. ກ່ອນອື່ນໃຫ້ເຮົາເຂົ້າມາທີ່ກຸ່ມຕົວນີ້ ແລ້ວເລືອກຄຳວ່າ Save As ຕົວນີ້ ຕົວທີ່ສົ່ງໃຫ້ໃນກຸ່ມນັ້ນ. ຈາກນັ້ນເຊບໄວ້ຢູ່ບ່ອນໃດບ່ອນໜຶ່ງ, ຍົກຕົວຢ່າງຈະເຊບໄວ້ຢູ່ໜ້າເດັສທັອບ ແລ້ວຄລິກຄຳວ່າເຊບ. ວິທີຕິດຕັ້ງໂປຣແກມຝຶກພິມພາສາລາວ. ໄຟລ໌ທີ່ເຮົາໂຫຼດມາມັນຈະເປັນລັກສະນະແບບນີ້. ໃຫ້ເຮົາຄລິກຂວາໃສ່ ແລ້ວໄປທີ່ WinRAR ແລ້ວເລືອກ Extract ຕົວນີ້. ຕົວນີ້ເປັນການແຕກໄຟລ໌ຈາກໄຟລ໌ WinRAR ຕົວນີ້ໃຫ້ເປັນໄຟລ໌ ເປັນໂຟລເດີທຳມະດາ. ຫຼັງຈາກເຮົາໄດ້ແບບນີ້ແລ້ວ ໃຫ້ເຮົາດັບເບິນຄລິກໃສ່ໂຟລເດີທີ່ເຮົາແຕກອອກມານີ້. ຈາກນັ້ນໃຫ້ເຮົາດັບເບິນຄລິກໃສ່ Setup ຕົວນີ້. ເມື່ອເຮົາດັບເບິນຄລິກໃສ່ ໃຫ້ເຮົາກົດ Next ເພື່ອໄປໜ້າຖັດໄປ. ຫຼັງຈາກນັ້ນໃຫ້ເຮົາເລືອກຕົວນີ້ເນາະ Everyone ນີ້ ແລ້ວກົດ Next ອີກເທື່ອໜຶ່ງ ແລ້ວຕົວຕໍ່ມາກົດ Next. ຈາກນັ້ນລໍຖ້າໃຫ້ມັນຕິດຕັ້ງສຳເລັດ ໃຫ້ເຮົາກົດ Close ຕົວນີ້. ເມື່ອເຮົາຕິດຕັ້ງສຳເລັດແລ້ວ ເຮົາຈະໄດ້ໄອຄອນແບບນີ້ມາຢູ່ໃນໜ້າເດັສທັອບເຮົາ. ໃຫ້ເຮົາລອງເປີດຂຶ້ນມາເບິ່ງ ດັບເບິນຄລິກໃສ່ ກໍຈະເປັນລັກສະນະແບບນີ້ເນາະ. ຖ້າເຮົາຕ້ອງການອອກຈາກໂປຣແກມ ໃຫ້ເຮົາຄລິກໃສ່ວ່າອອກ ແລ້ວຕົກລົງ.